ເອົາ ວັນນີ້ເຮົາຈະມາ ມື້ນີ້ເຮົາຈະມາປີ້ງກິນຊີ້ນກະມາດເນາະ ປີ້ງຊີ້ນກະມາດ ແບບວ່າເຮົາເອົາຊີ້ນໝູນີ້ ເອົານ້ຳມັນໝູນີ້ເຮົາໄປຊອຍ ແລ້ວກະເອົາໄວ້ໃນກະປ໋ອງເນາະ ແລ້ວດຽວນີ້ເອົາໄວ້ໄດ້ 3 ມື້ແລ້ວ ດຽວນີ້ເຮົາຈະເອົາມາປີ້ງກິນ ລົດຊາດມັນຊິເປັນຈັ່ງໃດນະ ເຮົາໄປເບິ່ງນຳກັນ. ກຳລັງດັງໄຟ. ໂອ້ຍ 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 ເນາະ. ນີ້ຊີ້ນທີ່ເຮົາເອົາໃສ່ຢູ່ ນີ້ຊີ້ນໝູ ຊີ້ນໝູເອົາໃສ່ໃນກະປ໋ອງ. ມັນຊິປີ້ງຊີ້ນໝູທີ່ເຮົາຕຽມມາ ດົນແທ້ວະ. ເອົາໃສ່ກະປ໋ອງນີ້ໄດ້ 3 ມື້ແລ້ວ ໄດ້ 3 ມື້. ສ່ວນທີ່ເຫຼືອເອົາໄວ້ກິນມື້ໜ້າເນາະ. ອັນນີ້ກິນຕົວນີ້ກ່ອນ. ອ້າຍ ໜຽວແທ້ວະ ຢ້ານກິນບໍ່ໝົດຕົວນີ້. ເຮົາຈະເອົາມາປີ້ງ ຕົວນີ້ເຮົາເອົາແປ້ງນົວ ເກືອ ເຮົາໃສ່ແລ້ວ ແຕ່ວ່າເຮົາເອົາປະໃນກະປ໋ອງ ອັດໄວ້ປະມານ 3 ມື້ນັ້ນແຫຼະ. 3 ມື້ນີ້ກິນແລ້ວມັນບໍ່ເນົ່າ ບໍ່ເນົ່າບໍ່ເໝັນ ເຂົາເອີ້ນວ່າແມ່ນກະມາດ ກະມາດ. ແລ້ວຖ້າໄຟຕົວນີ້ມີນັ້ນກ່ອນ ແລ້ວຄ່ອຍປີ້ງ. ໄຫນວະ ສຸກແລ້ວ. ມາ ມາກິນນຳກັນ. ແຊບນີ້. ເຂົ້າໜຽວ. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ກິນຕໍ່ ກິນຕໍ່.